ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 180 ການຮ້ອງຂໍຄ່າລ້ຽງດູເມຍ ຫຼື ຜົວ. ໃນເວລາພິຈາລະນາການຢ່າຮ້າງ ຫຼື ພາຍຫຼັງທີ່ໄດ້ຈົດທະບຽນການຢ່າຮ້າງກັນແລ້ວ, ຜົວ ຫຼື ເມຍທີ່ເຈັບເປັນເນື່ອງຈາກສາຍພົວພັນຜົວເມຍໃນເມື່ອກ່ອນ ແລະ ຂາດເຂີນ, ເຊິ່ງບໍ່ສາມາດຈະລ້ຽງຕົນເອງໄດ້, ກໍມີສິດຮ້ອງຂໍໃຫ້ສານພິຈາລະນາຕັດສິນໃຫ້ຜົວ ຫຼື ເມຍຈ່າຍຄ່າລ້ຽງດູໄດ້. ໃນກໍລະນີທີ່ຝ່າຍທີ່ຖືກຮ້ອງຂໍຫາກມີຄວາມສາມາດທາງດ້ານເສດຖະກິດ, ແຕ່ການຈ່າຍຄ່າລ້ຽງດູນັ້ນບໍ່ໃຫ້ເກີນ 2 ປີ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 180 ທີ່ໄດ້ກຳນົດກ່ຽວກັບການຮ້ອງຂໍຄ່າລ້ຽງດູຜົວ ຫຼື ເມຍທີ່ເຈັບເປັນ ຫຼືວ່າພິການເບາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດໃຫ້ຮູ້ກ່ຽວກັບເງື່ອນໄຂ ແລະ ຂອບເຂດພັນທະຈ່າຍຄ່າລ້ຽງດູໃຫ້ແກ່ຜົວ ຫຼື ເມຍ ໃນກໍລະນີຢ່າຮ້າງກັນແລ້ວ, ແຕ່ອີກຝ່າຍໜຶ່ງຂາດເຂີນລາຍໄດ້. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກໍ ຜົວ ແລະ ຂ ເມຍ ເປັນຜົວເມຍກັນມາເປັນເວລາ 3 ປີ. ຕໍ່ມາ ຂ ບໍ່ສາມາດດຳລົງຊີວິດຢູ່ນຳກັນຕໍ່ໄປໄດ້, ຈຶ່ງໄດ້ຢ່າຮ້າງກັນ ຍ້ອນວ່າ ກ ໄດ້ໃຊ້ຄວາມຮຸນແຮງຈົນເຮັດໃຫ້ ຂ ໄດ້ຮັບບາດເຈັບຫຼາຍຄັ້ງ. ພາຍຫຼັງທີ່ໄດ້ຈົດທະບຽນຢ່າຮ້າງກັນມາໄດ້ 1 ປີ, ຂ ມີອາການເຈັບກະດູກສັນຫຼັງ, ບໍ່ສາມາດເຮັດວຽກໄດ້ເປັນປົກກະຕິ, ຈຶ່ງເຮັດໃຫ້ຊີວິດຂາດເຂີນລາຍໄດ້, ບໍ່ສາມາດລ້ຽງຕົນເອງໄດ້ ຍ້ອນຜົນກະທົບຂອງ ກ ໄດ້ກະທຳຜິດໃນເມື່ອກ່ອນ. ຂ ຈຶ່ງໄດ້ຮ້ອງຂໍຄ່າລ້ຽງດູຈາກ ກ ຍ້ອນເຫັນວ່າຜູ້ກ່ຽວມີວຽກເຮັດງານທຳທີ່ດີ, ສາມາດມີລາຍຮັບແຕ່ລະເດືອນປະມານ 10 ລ້ານກີບ. ຂ ຈຶ່ງໄດ້ຮ້ອງຂໍຄ່າລ້ຽງດູຈາກ ກ ເປັນເງິນເດືອນລະ 500,000 ກີບ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນການເຜີຍແຜ່ມາດຕາ 180 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.